ດີທ່ານຜູ້ຊົມໝົດທຸກທ່ານເນາະ, ພົບກັນອີກແລ້ວ ພົບກັນອີກເຊັ່ນເຄີຍເນາະ ກັບຂ້າພະເຈົ້າອາຈານສີລາເນາະ ຜ່ານທາງຊ່ອງຢູທູບ ແລະກະເຟສບຸກ ຢູໄບຣດ໌ ອາຄາເດມີເນາະ ຫຼືວ່າສູນການສຶກສາຢູໄບຣດ໌ຂອງພວກເຮົາເນາະ. ສຳລັບມື້ນີ້ອາຈານມີສອງສາມເທັກນິກເນາະ ຈະມາແນະນຳບັນດາທ່ານຜູ້ຊົມເນາະ ກ່ຽວກັບການນຳໃຊ້ໂປຣແກຣມໄມໂຄຣຊອບເອັກເຊວເນາະ ແລະກະບົດຮຽນກະກ່ຽວກັບການລວມຂໍ້ມູນໃນສອງຕາຕະລາງເນາະ ມາຢູ່ໃນຕາຕະລາງດຽວກັນເນາະ ໂດຍທີ່ເຮົາບໍ່ຈຳເປັນຕ້ອງໄປພິມຄືນໃຫ້ເສຍເວລາເນາະ. ໂດຍສະເພາະແມ່ນຜູ້ທີ່ເຮັດວຽກທີ່ມີຂໍ້ມູນຫຼາຍໆເນາະ ແຕ່ວ່າຕ້ອງການຢາກໃຊ້ເວລາໃຫ້ນ້ອຍໆທີ່ສຸດເນາະ ວ່າເຮົາຈະມີວິທີການແນວໃດເນາະ. ສຳລັບມື້ນີ້ອາຈານຈະເອົາຂໍ້ມູນທີ່ເປັນລາຍຊື່ກັບນາມສະກຸນເນາະ ມາລວມໃຫ້ຢູ່ໃນຕາຕະລາງດຽວກັນແບບນີ້ເນາະ ວ່າເຮົາຈະມີວິທີການແນວໃດເນາະ. ແລະນອກຈາກນີ້ອາຈານກໍມີວິທີວ່າ ເຮົາຈະສາມາດແຍກທ້າວນາງໃຫ້ຢູ່ໃນສ່ວນຂອງທ້າວນາງ ໃຫ້ຢູ່ໃນຄໍລັມຕ່າງຫາກ ໃນສ່ວນສະເພາະຂອງທ້າວນາງນີ້ເນາະ ວ່າເຮົາຈະມີວິທີການແນວໃດ ແລ້ວກໍຊື່ເດ້ ຈະແຍກແນວໃດເນາະ ແບບນີ້ເນາະ ແລ້ວກໍນາມສະກຸນເຊັ່ນດຽວກັນເນາະ ເຮົາຈະແຍກແນວໃດເນາະ. ສະນັ້ນເພື່ອບໍ່ໃຫ້ເສຍເວລາເນາະ ເຮົາໄປຮຽນຮູ້ນຳກັນເລີຍ. ສຳລັບການລວມລາຍຊື່ ແລ້ວກໍນາມສະກຸນເນາະ ໃຫ້ຢູ່ໃນຕາຕະລາງດຽວກັນແບບນີ້ເນາະ ເຮົາກໍມີວິທີງ່າຍໆເນາະ. ກ່ອນອື່ນໝົດເນາະ ໃຫ້ພິມເຄື່ອງໝາຍເທົ່ານີ້ເນາະ ແລ້ວຫຼັງຈາກນັ້ນໃຫ້ເລື່ອນເມົາສ໌ໄປຕິກໃສ່ຊື່ເນາະ ຄືຕົວຢ່າງຊື່ນາງມີນານີ້ ອາຈານມີຂໍ້ມູນນາງມີນາເນາະ ໃຫ້ໄປຕິກໃສ່ຊື່ນາງມີນາແບບນີ້ ແລ້ວຫຼັງຈາກນັ້ນໃຫ້ພິມເຄື່ອງໝາຍແລະເນາະ ເຄື່ອງໝາຍແລະແບບນີ້ ແລ້ວຫຼັງຈາກນັ້ນໃຫ້ພິມເຄື່ອງໝາຍແຂ້ວໜູ ແຂ້ວໜູສອງເຫຼັ້ມນີ້ເນາະ ແບບນີ້ ຢ່າລືມຍະຫວ່າງເດີ ຍະຫວ່າງແບບນີ້ເນາະ. ຈາກຍະຫວ່າງແລ້ວໃຫ້ກົດເຄື່ອງໝາຍແລະຄືເກົ່າເນາະ ພິມເຄື່ອງໝາຍແລະຄືເກົ່າ ແລ້ວຕິກເອົານາມສະກຸນເນາະ ນາມສະກຸນກໍຄືຫຼວງອຳໄພນີ້ເນາະ ໃຫ້ຕິກໃສ່ນາມສະກຸນຫຼວງອຳໄພ. ຫຼັງຈາກຕິກແລ້ວເນາະ ໃຫ້ພວກເຮົາກົດເອັນເຕີໄປເລີຍເນາະ. ນີ້ອອກມາແລ້ວ ງ່າຍໆເນາະ ເຮົາໄດ້ຊື່ນາມສະກຸນເນາະ. ໃນນີ້ຈະມີນາງຢູ່ນຳເນາະ ນາງກໍມີນາງ ທ້າວກໍມີທ້າວຢູ່ນຳ. ຫຼັງຈາກທີ່ເຮົາເຮັດໃສ່ສູດຄົນທຳອິດໄດ້ແລ້ວເນາະ ຜູ້ຕໍ່ໄປເຮົາບໍ່ຈຳເປັນຕ້ອງໃສ່ເນາະ ພຽງແຕ່ເລື່ອນເມົາສ໌ໄປທີ່ແຈຕາຕະລາງແບບນີ້ເນາະ ຕາມທີ່ອາຈານເຮັດນີ້ເລີຍເນາະ ອາດຈະເປັນອັນນັ້ນ ເຄື່ອງໝາຍບວກດຳໆແບບນີ້ເນາະ ແລ້ວຫຼັງຈາກນັ້ນໃຫ້ກົດດັບເບິນຄລິກເນາະ ຫຼືວ່າຄລິກສອງເທື່ອໄວໆເນາະ ເຮົາກໍຈະໄດ້ຂໍ້ມູນແບບນີ້ເນາະ. ນີ້ໄດ້ແລ້ວ ງ່າຍໆເນາະ ບໍ່ຍາກ ປະຢັດເວລາຫຼາຍພໍສົມຄວນເນາະ ແລະບໍ່ຈຳເປັນຕ້ອງພິມຄືນເນາະ. ບັດນີ້ວິທີທີສອງ ເຮົາຢາກແຍກລະຫວ່າງນາງ ແລ້ວກະຊື່ມີນາເນາະ ແລ້ວກະນາມສະກຸນຫຼວງອຳໄພນີ້ ໃຫ້ມາຢູ່ໃນຕາຕະລາງຂອງໃຜຂອງລາວແບບນີ້ເນາະ ວ່າເຮົາຈະມີວິທີການແນວໃດເນາະ. ກະງ່າຍໆເນາະ ກ່ອນອື່ນໝົດໃຫ້ເຮົາພິມຊື່ ຢ່າລືມປ່ຽນພາສາກ່ອນເດີ ປ່ຽນພາສາເປັນພາສາລາວເນາະ ເພາະວ່າເຮົາກຳລັງເຮັດຂໍ້ມູນທີ່ເປັນພາສາລາວໃນຕອນນີ້ເນາະ. ຖ້າເປັນພາສາອັງກິດ ເຮົາຢາກແຍກເປັນພາສາອັງກິດ ກໍພິມພາສາອັງກິດຕາມຂໍ້ມູນທີ່ເຮົາມີເນາະ. ໃຫ້ພິມຄຳວ່ານາງຕາມຂໍ້ມູນທີ່ເຮົາມີນີ້ເນາະ ແລ້ວກະຊື່ກະມີນາແບບນີ້ເນາະ ມີນາ ແລ້ວກະນາມສະກຸນຫຼວງອຳໄພເນາະ ອຳໄພແບບນີ້ເນາະ. ຫຼັງຈາກທີ່ເຮົາແຍກຜູ້ທີໜຶ່ງເນາະ ຜູ້ທຳອິດແລ້ວ ຜູ້ທີສອງແມ່ນງ່າຍໆເນາະ ພຽງແຕ່ເລື່ອນເມົາສ໌ໄປຕິກໃສ່ຕາຕະລາງຜູ້ທີສອງແບບນີ້ ແລ້ວຫຼັງຈາກນັ້ນກົດຄອນໂທຣຄ້າງໄວ້ ແລ້ວອີເນາະ ນີ້ໄດ້ແລ້ວ ງ່າຍໆ ເຫັນບໍ່? ຜູ້ທີສອງລາຍຊື່ກໍເຊັ່ນດຽວກັນເນາະ ຄອນໂທຣຄ້າງໄວ້ ກົດຕົວອີ ນີ້ອອກມາແລ້ວ ແລ້ວກໍນາມສະກຸນເຊັ່ນດຽວກັນເນາະ ເຮັດແບບດຽວກັນ ຄອນໂທຣໄວ້ ແລ້ວກົດຕົວອີ ງ່າຍໆເນາະ. ສຳລັບວິດີໂອນີ້ເຮົາກໍໄດ້ເທັກນິກເນາະ ຫຼືວ່າວິທີການນຳໃຊ້ໂປຣແກຣມໄມໂຄຣຊອບເອັກເຊວເນາະ ຢູ່ສອງສາມເທັກນິກເນາະ ແລະຫວັງວ່າຈະເປັນປະໂຫຍດ ແລະກະເພື່ອເປັນກຳລັງໃຈ ຢ່າລືມກົດໄລກົດແຊໃຫ້ອາຈານແດ່ເນາະ ແລະກະກົດຊັບສະໄຄຣບໃຫ້ອາຈານໄດ້ມີກຳລັງໃຈໄດ້ເຮັດວິດີໂອໃໝ່ໆເນາະ ໄດ້ຮຽນຮູ້ນຳກັນເນາະ. ມາຮອດນີ້ອາຈານຈະຂໍຈົບວິດີໂອພຽງແຕ່ເທົ່ານີ້ເນາະ ແລ້ວພົບກັນໃໝ່ໃນວິດີໂອໜ້າ. ຂໍຂອບໃຈ.